ເຈົ້າ ສະບາຍດີເນາະ. ມື້ນີ້ກໍວັນທີ 3 ເດືອນ 11 ແລ້ວກໍມາພົບກັບສາຍນ້ຳເຊໂປນຄືເກົ່າເນາະ. ມື້ກ່ອນເຮົາລົງມາຮອດນີ້ແລ້ວ ມື້ຂ້າພະເຈົ້າຖ່າຍມາເນາະ. ນີ້ກໍລົງຫຼາຍເລີຍ ແຕ່ວ່າມື້ເຊົ້າມັນຂຶ້ນອີກເນາະ. ມັນໄດ້ມາຂຶ້ນອີກແລ້ວ ນ້ຳເຊກຳລັງຂຶ້ນ ກໍລົງມາອີກແລ້ວເນາະ. ນີ້ມັນເຊໂປນເດີ ເຊໂປນ ຈຸດເຂດຊາຍແດນລາວບາວເນາະ ຊາຍແດນລາວຫວຽດ ທາງເມືອງເຊໂປນ ແຂວງສະຫວັນນະເຂດ. ແມ່ນ້ຳເຊໂປນເນາະ ຖືວ່ານ້ຳເຊປີນີ້ຖືວ່າບໍ່ລົງເລີຍ. ປົກກະຕິນະ ຍາມນີ້ເຮົາເຮັດຈິບເດ້ເນາະ ຍາມນີ້ເນາະ ຍາມນີ້ເຮັດຈິບເດ້ເນາະ ນັ່ງຈິບເນາະ. ຫາກະເຮັດຈັກເທື່ອປີນີ້ ເທື່ອໜຶ່ງບໍ່ ເຂົາເຮັດບໍ່? ເຮັດເທື່ອດຽວໄຫຼຈ້ອຍເນາະ ບໍ່ໄດ້ນັ່ງຄັບ. ນ້ຳເຊໄຫຼກ່ອນ ມາມື້ນີ້ກໍຖືວ່ານ້ຳເຊປີນີ້ຖືວ່າບໍ່ລົງເລີຍເນາະ. ນີ້ຝົນກຳລັງຕົກ ເວລານີ້ກໍປະມານຢູ່ 12 ໂມງເນາະ ໃນເວລາ 12 ໂມງກາງເວັນຕອນທ່ຽງ. ອັນນີ້ແມ່ນເພື່ອພີ່ນ້ອງເຮົາໃຊ້ການສັນຈອນໄປມາທາງນ້ຳເຊ. ເຮືອນີ້ແມ່ນເຮືອທີ່ຊື້ມາແຕ່ທາງຫວຽດນາມເນາະ ໃສ່ຈັກ ໃສ່ຈັກນ້ອຍ. ແຕ່ເຮືອທີ່ຊາວບ້ານຫ້ວຍສານເຮົາໃຊ້ແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າແທ້ເລີຍແມ່ນເຮືອກະປາງບົມເນາະ ເຮືອກະປາງບົມ ເປັນເຮືອໂຍມກະປາງບົມ ຄາວສົງຄາມຕະກີ້ເນາະ. ສາຍນ້ຳເຊ ນີ້ກໍຊິໄປຈອບເບິ່ງເຂົ້າໄຮ່ເຂົ້ານາແລ້ວເນາະ. ຊິໄປເບິ່ງເຂົ້ານາບໍ່? ວ່າມັນແຊ່ນ້ຳຢູ່ບໍ່? ໄປຮູ້ເຂົ້າ ເອົາເຂົ້າ ຊິໄປເບິ່ງເຂົ້າຢູ່ນາເນາະ ຕອນນີ້ເນາະ. ພຸ້ນແຫຼະ ຂ້າມເຊໄປພຸ້ນແຫຼະ. ໄປຊິຂຶ້ນພາໄປເບິ່ງເຮືອຕະກີ້ເນາະ ເຮືອແຕ່ພໍ່ແຕ່ແມ່ເຮົາຕະກີ້ນະ ບໍ່ໄດ້ໃສ່ຈັກ ເປັນເຮືອພາຍເນາະ. ຊິພາຂຶ້ນໄປເບິ່ງເທິງເນາະ ເພິ່ນເກັບຂຶ້ນໄວ້ແລ້ວ ແຕ່ບາງບ່ອນກໍໄດ້ແລກປ່ຽນກັນໄປບ່ອນອື່ນອີກເນາະ ແຕ່ບາງເຈົ້າກໍຍັງເນາະ ຍັງອະນຸລັກຮັກສາໄວ້. ນີ້ແມ່ນເຮືອທີ່ພໍ່ແມ່ ຫຼືວ່າຄາວຕະກີ້ເພິ່ນໃຊ້ເນາະ ກະປາງໂຍມນີ້. ອັນນີ້ໂຍມນີ້ແມ່ນເອົາມາຈາກບັ້ງຈ້ອງບໍ? ຕາມທີ່ພໍ່ແມ່ເພິ່ນເລົ່າສູ່ຟັງເນາະ ຄັນຜິດພາດກໍຂໍໂທດຂໍອະໄພ. ຈາກສົງຄາມ ແລະ ບັນທຸກລົມເຊິນຕະກີ້ພຸ້ນແຫຼະ ບັນທຸກລົມເຊິນ 719 ທ່າຊ້າງເລກ 9 ເຊໂປນເນາະ. ນີ້ເປັນເຮືອໂຍມເນາະ ທີ່ພໍ່ແມ່ເຮົາໃຊ້ຕະກີ້ ຍາວປະມານ 6 ແມັດເນາະ. ສ່ວນເຮືອໂຕນີ້ແມ່ນເຮືອສະໄໝໃໝ່ເນາະ ແມ່ນເພິ່ນຕີຢູ່ຫວຽດ ເຮືອໂຕນີ້ເນາະ. ເຮືອໂຕນີ້ມັນກະຊິເປັນໂຍມບາງເນາະ ໂຍມບາງ ໂຍມບາງ. ສະເພາະເຫຼັ້ມນີ້ແມ່ນເຮືອໂຍມເພິ່ນຕີ ແຕ່ພໍ່ແຕ່ແມ່ຕະກີ້ຕີເຮັດເອງເນາະ. ຄືຊິແມ່ນເພິ່ນວ່າມີຊ່າງຢູ່ໃນຄ້າຍທະຫານພາໄປເຮັດເນາະ. ແລະ ເຫຼັ້ມນີ້ກໍມີອີກເຫຼັ້ມໜຶ່ງເນາະ. ໂອ້ຍ ຍັງບ້ານເຮົານີ້ກໍໜຶ່ງ ສອງ ສາມ ສີ່ ຫ້າ ສີ່ຫ້າກະປາງເນາະ ເຮັດຫງາຍມ້ຽນ. ແຕ່ປະເພດນີ້ແມ່ນເຮືອທີ່ເພິ່ນໄດ້ຕີ ຄືຂ້າພະເຈົ້າວ່າເມື່ອກີ້ນີ້ເນາະ ເປັນເຮືອເກົ່າ ແຕ່ທີ່ໄດ້ມາຈາກສົງຄາມເນາະ ເສດເຫຼືອສົງຄາມ ເອີ້ນວ່າວັດຖຸເສດເຫຼືອສົງຄາມ. ແລ້ວກະພູມປັນຍາຊາວບ້ານເຮົາກະເອົາມາດັດແປງເປັນເຮືອເນາະ ໃຫ້ໄດ້ໃຊ້. ນີ້ເປັນເຮືອທີ່ເພິ່ນດັດແປງມາຈາກບັ້ງຈ້ອງ ຫຼືວ່າເສດສົງຄາມ ເສດອາວຸດເນາະ ຈາກສົງຄາມຕະກີ້ເນາະ. ແລ້ວກະອັນນີ້ແມ່ນເຮືອສະໄໝໃໝ່ເນາະ ຢູ່ຫັ້ນກະມີຢູ່ສອງເຫຼັ້ມເນາະ ລະຫວ່າງເຫຼັ້ມນີ້ ເຫຼັ້ມນີ້ ເປັນເຮືອໃສ່ຈັກ ແລະ ປັດຈຸບັນນີ້ໄປມາສະດວກ ເພິ່ນເອົາຈັກມາໃສ່ ແລ້ວກໍຊື້ເຮືອມາຈາກປະເທດຫວຽດນາມ ຕີຢູ່ຫວຽດນາມເນາະ. ນ້ຳເຊໂປນ ນ້ຳຫ້ວຍຖ້ວຍ ຂ້າມໄປນາຫຼວງເນາະ. ສ່ວນຫຼາຍບ້ານຫ້ວຍສານເຮົາແມ່ນນາຢູ່ຟາກເຊເບື້ອງນັ້ນຫຼາຍເນາະ. ເຈົ້າ ຂໍຂອບອົກຂອບໃຈເນາະ ທີ່ໄດ້ເຂົ້າມາຕິດຕາມເບິ່ງທາງຊ່ອງນ້ອງອົນມິວສິກ ແລ້ວກະຫວັງວ່າບັນດາທ່ານຈະກົດໄລກົດແຊໃຫ້ພີ່ໆນ້ອງໆເຮົາໄດ້ເບິ່ງຕື່ມເນາະ ກ່ຽວກັບສະພາບຄວາມເກົ່າແກ່ຂອງບ້ານຫ້ວຍສານເຮົາເນາະ ແລ້ວກະວັດຖຸບູຮານຕ່າງໆທີ່ໄດ້ມາຈາກເສດເຫຼືອສົງຄາມ ມາປະດິດຄິດແຕ່ງເປັນວັດຖຸເນາະ ໃຊ້ປັດຈຸບັນນີ້. ເຈົ້າ ຂໍຂອບໃຈ.